ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງສາວນ້ອຍນ້ອງສາງເດີ. ມື້ນີ້ນ້ອງກຸ້ງກິ້ງຈະພາທຸກຄົນໄປເກັບໃບຜັກກະຖິນ, ໃບໝາກຂຽບ ແລ້ວກະໃບເຕີຍ ແລ້ວກະໃບຫຍັງເນາະ ໃບອັນເດີວະ ຄິດກ່ອນ ໃບໝາກມອນຢູ່ບ້ານເອື້ອຍອູ້ເນາະທຸກຄົນ, ເອົາໄປໃຫ້ເອື້ອຍຕິກ ເພາະວ່າມື້ນີ້ຫັ້ນນະ ກິກໄປຢູ່ນຳເອື້ອຍຕິກມາເບິດມື້ໜຶ່ງ ແລ້ວກິກຫັ້ນນະຊິອອກໄປເອົາໃບໄມ້ໄປໃຫ້ເອື້ອຍຕິກ ແຕ່ວ່າກິກໄປຕະຫຼາດມາແລ້ວຖ້ຽວໜຶ່ງແລ້ວທຸກຄົນ, ກິກລືມເອົາໄປໃຫ້ເອື້ອຍຕິກ. ເອົາເຮືອນເຮົາບໍ່ໄດ້ຫວາ? ບໍ່ແມ່ນບໍ່? ແລ້ວວ່າໝາກຂຽບ ເພາະວ່າໜ່ວຍນ້ອຍໆ ຂຽບໄອ້ນັ້ນໄດ໋ ຈັ່ງແຊບ ຫວາ? ລາວກໍຊິໃຫ້ບໍ່? ໃຫ້ ກຳໜຶ່ງລາວວ່າຊິ ອ້າວ ຈັບຂາກ້ອງບໍ່ຖືກ. ເອີຍ ໄປທຸກຄົນ, ກິກຈະພາທຸກຄົນໄປເອົາໃບໝາກຂຽບກັນເນາະທຸກຄົນເນາະ. ມາເບິ່ງວ່າຈະໄປເອົາຂອງເພິ່ນໄດ້ຫຼາຍບໍ່. ຫູ ດຽວໃຫ້ເບິ່ງດອກໄມ້ກ່ອນ. ປ້າ ພີ່ໆ FC ເບິ່ງດອກໄມ້ແມ່ເດ້. ນີ້ດອກໄມ້ນະ. ໂອ້ ມັນມີສີຂາວນຳເດ້. ກິກເປັນຜູ້ປູກເອງນີ້. ນີ້ ບໍ່ທຳມະດາເດ້ທຸກຄົນເດີ. ນີ້ ດ້ານນີ້ນີ້ເປັນດອກເຕັມນີ້ ມີສີຂາວນຳ. ກໍຄືນາງຊິນອນອີກແລ້ວເດີນີ້ເດີ ເບິ່ງຊົງນີ້ນະ. ນອນ ມັກນອນຄ່ະ ດອກໄມ້ອັນນີ້ ນີ້ ອັນນີ້ບໍ່ອອກດອກ ອັນນີ້ແມ່ນໝາກສີດາ. ອູ້ ທາງເທິງມັນສຸກອັນນີ້ບໍ່? ເບິດໜ່ວຍຊຸດນີ້ແລ້ວກະດົນໄດ້ກິນຕິ ເບິ່ງ. ໂອ້ ໜ່ວຍນັ້ນກໍສຸກລະ. ເຂົ້າຮອດກ່ອນ ເຂົ້າຮອດກ່ອນໄທເກີ. ມາເຮັດຟອກຢູ່ໃສ່ ມັນຍົກກ້ວຍໃຫ້. ດຽວເຮົາຊິມາເກັບໃບໝາກຂຽບຢູ່ໜ້າເຮືອນແມ່ຖິ່ນ. ມີຄົນຢູ່ຢູ່ບໍ່? ຂໍເພິ່ນກ່ອນເດີ. ປ້າ ມື້ນີ້ຟ້າຫຼັງຝົນງາມແທ້ໆ ມື້ນີ້ນະທຸກຄົນ ເບິ່ງແມ ງາມໆ ເລີຍ ຟ້າຫຼັງຝົນທີ່ແທ້ຈິງເລີຍນີ້ນະ ເບິ່ງແມ ເດ້ ເບິ່ງແມ່ນ້ຳບວກນະເດ້ ເບິ່ງຟ້າຫຼັງຝົນແມທຸກຄົນ. ອ້າ ຂີ່ມາຫັ້ນຍັງວ່າງາມເລີຍ ເບິ່ງແມ ຟ້າສີຄາມ. ແມ່ທິນ ແມ່ທິນ ມີຄົນຢູ່ບໍ່? ຂໍໃບໝາກຂຽບແດ່ເດີ. ໄມ່ມີສັນຍານຕອບຮັບຈາກເລກໝາຍທີ່ກຳລັງໂທໃນຂະນະນີ້. ເອົາເລີຍທຸກຄົນ ກິນຂໍ້ໃໝ່. ຄລິບນີ້ເປັນພະຍານເດີວ່າເຮົາຂໍແລ້ວຮຽບຮ້ອຍ. ອຸ້ຍ ມີໂຕແມງປູນນຳ. ມີໂຕແມງ. ແລະ ອັນຂອງເຮົາກໍມີ ແຕ່ອີ່ແມ່ວ່າແນວນ້ອຍໃຫ້ມັນບໍ່ແຊບ ຕ້ອງເອົາແນວໃຫຍ່. ຂິວເວີຍ ນີ້ ບໍ່ຮູ້ວ່າຫຼາຍບໍ່. ບໍ່ໄດ້ເອົາຖົງມານຳອີກ. ໄມ່ມີສັນຍານຕອບຮັບ. ນີ້ທຸກຄົນ ພໍລະ ຫຼາຍແລ້ວນີ້. ນີ້ ເອົາໄປໃຫ້ສາວຕິກ ໄປເອົາອັນອື່ນຕໍ່ບາດນີ້ປະ. ເຮົາມີລູກນ້ອງມາຮ່ວມຂະບວນການດ້ວຍ ມັນກິນແມງ ຕ້ອງວ່າແມ່ນຫຍັງ ແມງໂກ້ ແມງໂກ້ ແມງໂກ້. ຕີບລັອກດັງມາກ. ເຮີ້ຍ ໝາກມ່ວງເຮືອນນັ້ນກໍສຸກແລ້ວຫວາ? ເອີ ໄປເອົາອັນນັ້ນຢູ່ເຮືອນຕູ້ຄຳເດ້ທຸກຄົນ. ໂອ້ ມີໝາກແທ້ ໂທຫາອ້າຍຕິກວ່າບໍ່ມີໝາກວ່າຊັ້ນ. ອັນນີ້ ກິກວ່າຊິມາເອົາຢູ່ຫຼັງເຮືອນນີ້ ວ່າຊິເອົາຢູ່ນີ້ ແຕ່ແມ່ວ່າມັນບໍ່ເປັນກິນວ່າຊັ້ນ. ໂອ້ ເອົາພີ້ບັກເພງນະ. ປ້າ ໝາກມ່ວງຫຼາຍກະດໍ້. ເຊັດບັກເພງເບິດລະຕິ ໝາກມ່ວງນີ້ແມ່ນບໍ່ເພງ? ໝາກມ່ວງນີ້ບັກເພງກິນເບິດລະຕິນີ້. ໂຕນີ້ຍັງບໍ່ສຸກເນາະ. ເຮັດໄດ້ກິນຫວາ ໝາກມ່ວງ ເຮັດຍຳກິນຫວາເນາະ ຍຳເນາະ. ໄປ ໄປແນວໃດນີ້? ລະວັງງູເດີ ມັນຕຶບອະ. ເອົາເນາະ ໝູ່ບະດີມາຮ່ວມຂະບວນການນຳ. ໂອ້ ປານຝົນຕົກເນາະ ແນວຈັກຈັ່ນ. ປ້າດ ເຮງ ເຮົາຊິໄດ້ມາລັກໝາກເງາະເຂົາແລ້ວເນາະ. ໝາກເຈົ້າມີໝາກເຂົາ ໝາກເງາະ. ໂອ້ ໃຜກິນ? ໂອ້ ໝາກມ່ວງສຸກ. ໂອ້ ເດັດເຮງ ໄອ້ກີ້ວ່າມີຄົນກິນອັນນີ້ເນາະ. ຖ້າມັນເປັນ ໂອ້ ເດັດໆໆໆ ສ່ວນຫຼາຍມັກມີແຕ່ແມ່ຕູ້ມ່ອນນະ. ເອີ ແມ່ນຫວາ ນີ້ ໂອ້ ນີ້ ເອີ ທຸກຄົນ ມັນມີເດ້ນີ້ ໝາກມ່ວງດິບຕິ ອັນນີ້ເຮງ. ມາເດ້ ສົມ ເທງມາພີ້ນະ. ໃສ່ ເອີ ຢ່າມັນ ມີໝາກສຸກຕົກບໍ່? ເປັນກິນ. ໂອ້ ເຂົາເກັບມາກອງໄວ້ອັນນີ້. ຖ່າຍຄລິບ ຖ່າຍຄລິບຄ່ະ. ໄປຖິ້ງ ໄປມາເອົາໃບເຕີຍນະ. ນີ້ ໂອ້ຍ ຢ້ານບໍ່ເທງ? ເອົາ ຈັບກ້ອງກິກ ຈຳເຫັນຄົນເດ້. ນີ້ທຸກຄົນ ອັນນີ້ຄືໃບເຕີຍນະຄະ. ເອົາໄປເຮັດຂະໜົມເນາະເທງເນາະ. ເອີ ເອີ ຮູ້ລະ ເຮົາຂີ້ຄ້ານຫັກຫຼາຍອັນເນາະ. ນີ້ເລີຍເນາະ. ນ້ອຍເອົາໄປໃຫ້ເຫັນໄອ້ກິກແດ່ ພຸ້ນນະ. ປາດໂຕ ຄັກແທ້ອັນນີ້ເນາະເທງເນາະ. ໂອ້ ອ້າຍ ເມືອຕັດເອົາເອງ. ເອົາໄປແນວນີ້ເລີຍບໍ່ເນາະເທງເນາະ. ເອົາມີດຢູ່ນີ້ໃຫ້ຕັດ. ມື້ໃດຮຽນຄູເຊິ່ງ? ວັນຈັນນະ. ແມ່ນຫວາ? ຄືກັນເລີຍເນາະ ຊິເນາະ. ໂອ້ຍ ມັນເປື້ອນເນາະ ເປື້ອນເລີຍ ກິກເບິດ. ປາຫຼາຍແທ້. ດີ ເຄື່ອງເຂົ້າເຂົາ ເບິ່ງ ເບິ່ງນ້ຳດິ ເບິ່ງເປັນຫຍັງ? ບໍ່ມີລະ. ໂອ້ ມີນ້ຳດີ ໄປ ນີ້ກໍບໍ່ລ້າງ ຈັດດີໆເດີ. ໄປ ມາພີ້ ຮ້ອນກ້ອງຢູ່ຫວາ? ຈັບເລີຍ ຈັບເລີຍ ໄປ ເອົາ ທຸກຄົນ ເອົາໃບກະຖິນຕໍ່ບາດນີ້ ໃຫ້ເອົາໃບກະຖິນໃຫ້ເດີ. ເອົາເສື້ອ. ໂອ້ ມັນອັນນີ້ເປັນຕາໄດ້ເງິນໄປຊື້ຂະໜົມເນາະ. ໂອ້ ໝາກມ່ວງຫຼາຍຕົ້ນຂະໜາດເລີຍເນາະປີນີ້ເນາະ. ເອີ ບັກເທງກິນ ເອົາ ເທງ ເທງໄດ້ກິນ ໄອ້ກິນ ເຫັນກໍ ເທງກິນຜູ້ດຽວເລີຍ ນີ້ເບິ່ງ ແມ່ນບໍ່? ເອີ ແຕ່ເຮົາຂຶ້ນກົກນັ້ນບໍ່ໄດ້ ເຮົາເຄີຍ ກົກນັ້ນກໍສຸກເນາະ. ປາກົກນັ້ນເຮົາລາບເລີຍ ເທື່ອໜຶ່ງລະເຮົາເຄີຍ. ຕົກບໍ່? ບໍ່ນະ. ຕົກຈິງໆເດີ. ໝົດຫຼາຍ ບໍ່ຫຼາຍ. ມັນສົ້ມອະ. ເຮົາຂຶ້ນໄປແດງພຶກເລີຍເສື້ອເຮົາ. ໂຕນີ້ບໍ່ໄດ້ກິນນະ ໂຕນີ້ ມີແຂນຂາ. ໜ້າ ບບັດນີ້ນະ ບໍ່ຕ້ອງຂຶ້ນເດີ. ເອີ ໄດ້ເກັບເອົາກໍໄດ້ນະ. ໝາກກະຖິນວ່າ ຫຼືເອົາໃບ? ໝາກກະຖິນ ເອີ ເອົາມາ ເອີ ເອົາໃບມັນ ເອົາຍອດມັນຫັ້ນເດີ. ນີ້ນະ. ເອີ. ເອົາເປັນບໍ່? ວ່າ ຍາກວ່າ. ນ້ອງລິກຊິເອົາຊ່ວຍ. ຮຶບ ເອົາວາງໄວ້ນີ້ກ່ອນ. ມາທຸກຄົນ ມາເກັບໃບອັນນີ້ອີກ ເອົາໄປໃຫ້ເອື້ອຍຕິກເຮັດຕົ້ມນ້ຳປາຮ້າ. ບໍ່ເພັງກໍກິນຫວາ? ກິນຍອດກະຖິນນີ້ແຫຼະ. ມັນຈະສູງແລ້ວເນາະ. ໄປໃຫ້ເອື້ອຍຕິກ ເອີ ອອກໄປເຮືອນເອື້ອຍອູ້ກ່ອນ ເອົາອັນນັ້ນຂອງເອື້ອຍອູ້ກ່ອນ. ນີ້ທຸກຄົນ ຕອນນີ້ກິກມາຮອດເຮືອນອ້າຍໂຕ້ເຍີຍແລ້ວ ແລ້ວກິກກຳລັງຊິໄປເອົາໃບໝາກມອນຢູ່ຫັ້ນເດ ເຫັນບໍ່ເດ ຕົ້ນໝາກມອນ. ໄປ ດຽວເຮົາຊິພາທຸກຄົນລົງໄປເອົາກັນ. ຕອນນີ້ກິກຍັງບໍ່ໄດ້ປ່ຽນຊຸດເດ ກິກມາຈາກເຮືອນເອື້ອຍຕິກ ແລ້ວກິກເມື່ອຍໆ ແລ້ວກິກນອນລະຮອດ 3 ໂມງເຄິ່ງ ກໍບໍ່ຢາກຕື່ນ. ເອົ້າ ລາວເຮັດອັນໃໝ່ລະ. ອຶບ ອຶບ ອ້າຍໂຕ້ຍທຳງານແລ້ວ ອ້າຍໂຕ້ຍນະ. ໂອ້ຍ ໂຕ້ຍຊິເຮັດຄອງນ້ຳທຸກຄົນ ແມ່ນບໍ່? ຄອງນ້ຳມາເລີຍ. ເອົ້າ ບໍ່ມີໃບໝາກມອນຕົວນີ້ ໝາກກະເບິດລະທຸກຄົນ. ກິກບໍ່ໄດ້ກິນໝາກຊ້ຳ. ໂອ້ຍ ງວດນີ້ຫັ້ນກິນໜ້ອຍໜຶ່ງ. ຫວານຈຽບ. ຄືແຕ່ງໂຕຄືໂຈນເດບັດນີ້. ອ້າວ ກິນໂຕໝົດ. ໂອ້ ອະລ່ອຍເວີ ອຶ້ງທຶ້ງເລີຍທຸກຄົນ. ນີ້ ແຊບໆ. ກິນຖືກໂຕໝົດອີກລະ. ໂຕໝົດນະທຸກຄົນ ຂົມໆນີ້. ແລ້ວໄປເກັບກ່ອນ ນີ້ໃບມັນ ແນວນີ້ບໍ່ວະ? ແນວນີ້ເປັນຕາເສຍດາຍໂພດ. ເອົາໃໝ່ ເອົາໃໝ່ ເດັດເປັນໃບເອົາຊະ. ມາທຸກຄົນ ກິກເກັບອັນນີ້ກ່ອນເດີ ຈັກໜ້ອຍລະພໍ. ເອີ ຢ່າເຖາະ ຖ່າຍໄປນຳເລີຍ. ໂອ້ ກິກຢາກກິນອັນນີ້ອີກນະ ຄວາມແຊບຢູ່ນີ້. ແຊບແຮງ. ໂອ້ ມັນມີຢາງນຳເດີທຸກຄົນ. ໝາກມອນ. ນີ້ ໂອ້ ແຊບ. ຮະ ມັນເສຍລົດຊາດ ມັນກິນຖືກໂຕໝົດນີ້ນະ ຂິວບໍ່ຂິວນີ້ ຈັກຊິມາຢູ່ເຮັດຫຍັງ. ປ້າ ມັນກຳລັງເປັນອີກທຸກຄົນ. ຮົາເກັບຄົບແລ້ວເນາະ ແລ້ວເຮົາກໍຊິເອົາອອກໄປໃຫ້ສາວຕິກ. ບ້ານສາວຕິກກັບກຸກກິກກະຄ່ອນຂ້າງວ່າໄກກັນພໍສົມຄວນເນາະ. ອຸ້ຍ ເດໆໆ ຢາກກິນອີກເນາະ. ສຸດຍອດ. ນີ້ ໂອ້ຍ ອອກເປັນກົກເລີຍ. ວ້າຍ ມາແຕ່ຊ້ອມເອົາໃບຢູ່ນີ້ແລ້ວກໍພໍລະທຸກຄົນ ອອກໄປຫາອ້າຍຕິກບໍ່ໄດ້. ນີ້ທຸກຄົນ ກິກເອົາແລ້ວ ສຳເລັດແລ້ວລຽບຮ້ອຍ. ກິກກະຊິຂຶ້ນໄປໃຫ້ອູ. ໂອ້ ຕົວມົດນະ ມັນກັດກິກພໍດີເລີຍ ເປັນປຸ່ມ. ໂອ້ ທາງຫຼັງກະມີກ້ອງວົງຈອນເດີ. ມັກຫຼິ້ນຢູ່ນີ້ ສະບາຍກິນຕຳບາດນີ້. ຂຶ້ນມາໄດ້ລະ. ໂອ້ ຕາຍ ນີ້ ຮະ ບໍ່ຕະຫຼອດປານໃດ. ມື້ໃດຄ້ານມາເຮືອນລະຈຶ່ງໄປຫາອ້າຍຕິກ. ມື້ໃດໝັ່ນມາລະຈຶ່ງບໍ່ໄດ້ໄປ. ສ່ວນຫຼາຍແມ່ນມື້ຝົນຕົກ. ມື້ນີ້ບໍ່ໄດ້ໄປຫວາ? ຮະ? ມື້ນີ້ກໍໄປຫວາ? ໄປ. ມື້ຊ່ວຍຫັ້ນໄປລະ? ໄປຫຼິ້ນຢູ່ຫັ້ນຕອນຝົນຕົກ ບໍ່ມີລົດມາ. ໃບມັນນ້ອຍເນາະ ມີງ່າໜຶ່ງໃບໃຫຍ່ ເລີຍຊ້ອມເອົາ. ໃບອັນໃດ ໃບກະຖິນ. ມີໃບກະຖິນ ໃບໝາກຂຽບ ໃບເຕີຍເດ້ ເຮົາເອົາມາເບິດແຫຼະ. ເມື່ອຍເວີຍ ເອົາໄປຫາຕິກກ່ອນເດີ. ຟ້າວຮ້ານຜູ້ດຽວ ໄປກ່ອນ. ແລ້ວແມ່ຄ້າ ແມ່ຄ້າຂຶ້ນສຽງໃສ່ລູກຄ້າ. ມັນຊິຂຶ້ນສຽງໃສ່ກູທຳໄມ? ພໍດີເຂົາເຈົ້າເອົາອັນ ເຄື່ອງຕຳມາສົ່ງຫວາ? ແມ່ນ. ສົດໆເລີຍເນາະ ບັດນີ້ເນາະ. ມີອັນໃດແດ່ນີ້? ທັງໝຶກກັບອັນຊີ້ນ. ໄກ່ນັ້ນກະຍັງຫຼາຍຢູ່ເດ້ ອູ້ຊື້ມາໃຫ້. ພໍຢູ່ຫວາ? ເອີ ພໍແລ້ວ. ຕົ້ມເທື່ອໜຶ່ງສາມສີ່ໃບ. ເອີ ອັນນີ້ເອົາໄປຕົ້ມຫຼາຍເທື່ອວະນີ້? ແມ່ນ. ເອີ ມາຫຼາຍກໍຊິໄດ້ຕົ້ມຫຼາຍ. ເຮົານອນເລີຍ ເຮົາເມືອແລ້ວເຮົານອນ. ປ້າ ນອນອີກ ທ່ານນອນອີກ. ນອນແປັບໜຶ່ງ ເຈັບຫົວຢູ່ນີ້. ໃບໝາກຂຽບເນາະນີ້ເນາະ. ໃບໝາກຂຽບກັບໃບນັ້ນ. ເອີ ໃບມອນຕົວນີ້ແມ່ນບໍ່? ໃບມອນກັບໃບໝາກຂຽບຢູ່ນຳກັນ. ໃບມອນບໍ່ໄດ້ຫຼາຍນະ. ເອົາໄປເອົາຢູ່ຫັ້ນລະອູ້ຫວາ? ມັນໃບນ້ອຍໆຊະ. ມີໃບມອນ ໃບມອນ ໃບໝາກຂຽບ ໃບເຕີຍ ແລ້ວກະໝາກກະຖິນ. ເອີ ດີ. ເອີ ຕົ້ມອັນນ້ຳປາແດກທຸກຄົນ ເຮັດສູດໃໝ່ແລ້ວ ສູດໃໝ່ເລື້ອຍໆ. ລູກຄ້າມາກິນຈຳສູດບໍ່ໄດ້ຈັກເທື່ອແມ່ນບໍ່? ສູດກະນະ ສູດກະເອົາເອງ. ເອີ ບິດໄປໄປຫາມັນປາກຈືດໆ ຂອບໃຈ. ເຮົາແຮ່ງກິນໝາກມອນຢູ່ຕົ້ນ ທັງດຳທັງຈືດ. ເປັນສີກ້ຳ. ມັນເປັນຫຼາຍຢູ່ຫວາ? ເບິດລະ ກຳລັງອອກດອກໃໝ່. ໄປຕົ້ມນ້ຳ ແລງຊິໄດ້ຕົ້ມ. ລອງປາແດກໃໝ່ກໍເຄັມໆເນາະ ເຄັມແຫຼມເລີຍ. ເປັນແນວໃດແມ່ ແມ່ກິນເປັນແນວໃດ? ແຊບ. ແຊບ. ໃຫ້ເດ້ ບໍ່ແມ່ນນ້ອຍຕິຫວາ? ໂອນເງິນກ່ອນເດີ. ບໍ່ແມ່ນນ້ອຍຫັ້ນຕິ? ເອີ ແຊບ. ບັກນາວ ໄດ້ບໍ່? ແຊບ ໄດ້ແລ້ວ. ເອີ ເອີ ຂາດໃຈ ລອງຊີມເບິດ. ລືມໃສ່ບັກນາວ. ມັນມີແຕ່ນົວ ຫວານ ເຄັມ ມັນບໍ່ມີສົ້ມຕັດຫັ້ນ. ໂອນເງິນໃຫ້ອ້າຍຕິກກ່ອນ. ເອີ ເອົາຕິກໂອນກໍໄດ້ ຂອບໃຈ. ເອົາໄວ້ຕູ້ເຢັນກ່ອນ. ແມ່ໂອນເງິນເຂົ້າ. ປ້າ ທຸກຄົນ ໜ້າໂຊມຂະໜາດ ມາຮອດເຮືອນລະ. ໜ້າມຶງແມ່ ບໍ່ມີສະຕິກທຸກຄົນ. ມາຮອດເຮືອນລະທຸກຄົນ ຕອນນີ້ເອົາເຄື່ອງໄປໃຫ້ສາວຕິກແລ້ວ ເປັນທີ່ຮຽບຮ້ອຍແລ້ວເນາະທຸກຄົນ. ດຽວຄລິບນີ້ຫັ້ນນະ ກິກຊິຂໍຕົວລາໄປກ່ອນເດີທຸກຄົນ. ເຈີກັນໃນຄລິບວິດີໂອໜ້າເດີ ເຈີກັນໃນຄລິບໜ້າ. ໄປ ບາຍບາຍ. ຮອດເຮືອນລະເດີ ໝູແດງຢູ່ ລີ້ນກະແດງ ລີ້ນກະດຳ ປາກກະດຳ. ຄລິບນີ້ໄປກ່ອນທຸກຄົນ ບາຍບາຍ. ແຕ່ງກິນໃຫ້ແມ່ຕູ້ກິນກ່ອນ.